ນັ່ງລົດມາວ່າຢູ່ ນັ່ງລົດມາ ເພາະວ່າປະຢັດເງິນ ເພາະວ່າພີ່ນ້ອງເອີຍ ເພາະວ່ານັ່ງລົດຊຸມລູກະ 10 ບາດ ບໍ່ເຄີຍເທົ່າໃດເດີ 10 ບາດ 10 ບາດພີ່ນ້ອງ ນັ່ງລົດຊຸມລູກໄປກະລົງໜ້າປາກຊອຍເລີຍເນາະ. ແມ່ນ ເຈົ້າກໍຍ່າງເຂົ້າໄປເນາະ. 20 ບາດວັນໜຶ່ງ ສົມມຸດວ່ານັ່ງລົດກະມື້ໜຶ່ງກະ 20 ບາດ ຕົກເດືອນໜຶ່ງກະເທົ່າໃດ 600 ເດືອນໜຶ່ງກະ 600 ກະປະຢັດໄປ 600 ບາດພີ່ນ້ອງ. ບໍ່ຢາກນັ່ງ ເດີນເອົາດີກວ່າ ເດີນກະບໍ່ເປັນຫຍັງແລ້ວ ດຽວນີ້ກະສະບາຍໃຈແລ້ວເນາະ ສະບາຍໃຈແລ້ວເດີນບາດນີ້ເນາະ ເພາະວ່າມັນບໍ່ຢ້ານເລີຍເດ້. ມີບັດ ມື້ໜ້າເຈົ້າເຫັນຕຳຫຼວດໃຊ່ບໍ່? ເຂົາຈັບຕ່າງດ້າວບໍ່? ຈັກແລ້ວ ເຕັມລົດບໍ່? ເຈົ້າຢ້ານບໍ່ລະ? ນີ້ແຫຼະພີ່ນ້ອງ ເຂົ້າມາໃນຊອຍນີ້ແຫຼະນີ້. ໂອ້ ທະລຸໄປບາດນີ້ ໂອ້ ນັ້ນທະລຸໄປ. ສະບາຍດີ ສະບາຍດີ ສະຫວັດດີຄັບ. ມື້ນີ້ກະຊິເດີນທາງໄປສົ່ງເມຍພີ່ນ້ອງເນາະ. ມື້ນີ້ກະເປັນວັນຢຸດ ວັນຢຸດເຮົາຄົນດຽວ ແຕ່ວ່າເມຍເພິ່ນບໍ່ໄດ້ຢຸດ ເພາະວ່າເພິ່ນໄປເຮັດບັດ MOU ມາວ່າຊັ້ນນະ ຢຸດໄປສອງມື້ບໍ່ເຮີ້ຍ. ຢຸດໄປສອງມື້ ສາມມື້ວ່າຊັ້ນນະ ກະເລີຍວ່າບໍ່ໄດ້ຢຸດ ແຕ່ວ່າເຮົາອະໄດ້ຢຸດວ່າຊັ້ນນະ. ກະເລີຍມື້ນີ້ກະເລີຍວ່າຊິເດີນໄປສົ່ງເນາະ ແລ້ວກໍຊິຖ່າຍແບບວ່າລະຫວ່າງທາງທີ່ແບບວ່າເມຍເດີນທາງໄປທຳງານແບບຊີ້ນະ ວ່າເປັນຈັ່ງໃດພີ່ນ້ອງເນາະ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວພີ່ນ້ອງ ທຸກເຊົ້າເນາະ ເຮົາກິນເຂົ້າກິນນ້ຳແລ້ວ ເຮົາກະຊິພາກັນໄປທຳງານ. ປົກກະຕິກະຊິແຍກກັນ ຕ່າງຄົນກໍຕ່າງໄປທຳງານແຫຼະເນາະ ເພາະວ່າເຂົ້າງານ 9 ໂມງສ່ຳກັນແບບຊີ້ນະ. ແຕ່ວ່າມື້ນີ້ກະເຮົາຢຸດ ແລ້ວນາງບໍ່ໄດ້ຢຸດ ກະສູ້ໆເນາະ. ເອົາໄວ້ຢຸດອາທິດໜ້າບໍ່? ຈັກ ຟັງເບິ່ງ ອາທິດໜ້າຈະໄດ້ຢຸດບໍ່? ອາທິດໜ້າ ຟັງເບິ່ງ ຟັງເບິ່ງ. ບໍ່ໄດ້ຢຸດອາທິດນີ້ ເພາະວ່າຢຸດໄປສອງສາມມື້ແລ້ວ ກໍເລີຍບໍ່ໄດ້ຢຸດແບບຊີ້ນະ. ກໍເລີຍວ່າລໍຟັງເບິ່ງວ່າອາທິດໜ້າຊິໄດ້ຢຸດບໍ່ ຫຼືຈັ່ງໃດ. ຢຸດກະຜົວກໍບໍ່ໄດ້ເຮັດຫຍັງດອກ ຊັກຜ້າ ຊັກຜ້າ ຂັດຫ້ອງນ້ຳ ບໍ່ວ່າງ ທຳຄວາມສະອາດ ຜ້າ ແບ່ງຊ່ອຍກັນ. ເຮີ້ຍ ຜັກຂາ ວ່າງາມອັນນີ້ ຜັກຂາຄືງາມແທ້ນີ້. ນີ້ເອົາແມ່ເບິ່ງ ເຮົາຈະໄປເດັດມັນກວ່າ. ນີ້ງາມແທ້ນີ້ເນາະ. ຕອນ ທຸກມື້ນາງກໍຊິຍ່າງຄົນດຽວ ຍ່າງເຂົ້າມານີ້ແຫຼະພີ່ນ້ອງ. ຈິງໆແລ້ວມັນກໍໄປທາງ ໄດ້ທັງສອງທາງເນາະ ຖະໜົນໃຫຍ່ກໍໄປໄດ້ ແຕ່ວ່າມັນແດດເນາະ. ແບບວ່າກໍເລີຍແບບວ່າຍ່າງແບບວ່າລັດກໍ ອັນນີ້ຍັງບໍ່ຮອດເຄິ່ງທາງເມື່ອຍ. ຈິງໆກໍນັ່ງລົດກໍໄດ້ແຫຼະ ແຕ່ເຮົາແບບຢາກຍ່າງ. ແທ້ຈິງແລ້ວກໍນັ່ງລົດຊູມາລູເນາະ ນັ່ງລົດຊູມາລູກໍໄດ້ ແຕ່ວ່າມັນກະ ມັນເປັນຈັ່ງໃດອະ ມັນກັບຊ່ອຍເຮົາປະຢັດເດ້. ເດ້ ຊ່ອຍເຮົາປະຢັດໄປແບບຊີ້ນະ ເພາະວ່ານັ່ງລົດຊູມາລູກະ 10 ບາດ ບໍ່ເຄີຍເທົ່າໃດເດີ 10 ບາດ 10 ບາດພີ່ນ້ອງ. ນັ່ງລົດຊູມາລູໄປກະລົງໜ້າປາກຊອຍເລີຍເນາະ. ແມ່ນ ເຈົ້າກໍຍ່າງເຂົ້າໄປເນາະ. ແຕ່ວ່າຍ່າງເອົາ ເພິ່ນນະອອກກຳລັງກາຍ ແລ້ວກະປະຢັດບໍ່? ແມ່ນ 10 ບາດ ກໍສົມມຸດວ່າເດືອນໜຶ່ງກໍຕີເປັນເທົ່າໃດ? 300 300. ເຮີ້ຍ ກັບໄປກັບມາເດ້. 20 ບາດວັນໜຶ່ງ ສົມມຸດວ່ານັ່ງລົດກະມື້ໜຶ່ງກະ 20 ບາດ ຕົກເດືອນໜຶ່ງກະເທົ່າໃດ? 600 ເດືອນໜຶ່ງກະ 600 ກະປະຢັດໄປ 600 ບາດພີ່ນ້ອງ. ໂທ້ ຜັກຂາ ຜັກຂານີ້ ເບິ່ງແດ່ນີ້ ຜັກຂາ ບໍ່ຢາກກິນແທ້. ເກັບໄດ້ນີ້ເນາະ ແບບວ່າເພິ່ນບໍ່ຫ້າມເດີພີ່ນ້ອງນີ້ ສາມາດເກັບໄດ້. ເຈົ້າຂອງເພິ່ນວ່າເກັບກິນໄດ້ ຜູ້ໃດກໍເກັບໄດ້ ເກັບໄປໃສ່ແກງໜໍ່ໄມ້ ໃສ່ໄຂ່ຈຽວ. ອໍ ໝາກກໍ ອໍ ດົກອີ່ຫຼີພີ່ນ້ອງ ແຕ່ວ່າເກັບບໍ່ໄດ້ເດີ ນີ້ເດີ ເຂົາເຈົ້າຫວງເດີນີ້ ບໍ່ໄດ້ ເພາະມັນຂາຍໄດ້ນະ. ແຕ່ວ່າຜັກຊະອົມນີ້ເກັບໄດ້ ແຕ່ວ່າມະລະກໍເກັບບໍ່ໄດ້ ເຂົາເຈົ້າຫວງເດ້ ມັນຂາຍໄດ້. ຊະອົມເຂົາເຈົ້າບໍ່ໄດ້ຂາຍ ເຂົາເຈົ້າໃຫ້ເກັບໄດ້ ເຂົາເຈົ້າ. ແຕ່ລະມື້ນາງກໍຊິຍ່າງລັດມານີ້ແຫຼະນີ້ ຍ່າງຄົນດຽວເພິ່ນ. ເບິ່ງຈັກໂມງລະ? ໄປ ຈັກໂມງລະ? ຈັກວ່າສວຍລະ ບໍ່ເຊື່ອ ແດດ ແດດ. ແຕ່ວ່າຍ່າງມາທາງນີ້ບໍ່ຄ່ອຍແດດເນາະ ຖ້າເກີດວ່າຍ່າງໄປຖະໜົນໃຫຍ່ຫາແດດ ແດດແຮງ ຍ່າງໄປຖະໜົນໃຫຍ່. ນີ້ກໍຍ່າງລັດມານີ້ພີ່ນ້ອງ ຍ່າງລັດມານີ້ກໍເຂົ້າຊອຍນີ້ເນາະ ຊອຍນີ້ກໍທະລຸໄປເລີຍບ່ອນທີ່ເຮັດງານນະ. ໄດ້ຍ່າງມາທຸກມື້ຜູ້ດຽວຕອນເຊົ້າ ຍາມມາແລງກະເລີກງານ 6 ໂມງ ກໍແລ້ວແຕ່ບາງມື້ເນາະເຮີ້ຍ. ບາງມື້ຖ້າເກີດວ່າເຈົ້ານາຍໄປທຸລະແບບຊີ້ ກໍອາດຈະເລີກທຸ່ມໜຶ່ງ 2 ທຸ່ມແບບຊີ້ ບາງທີກໍເລີກ 4 ທຸ່ມກໍມີພີ່ນ້ອງ. 4 ທຸ່ມເຮົາກໍໄດ້ໄປຮັບ ເພາະວ່າກາງຄືນມັນກະຊິອັນນັ້ນແດ່ເນາະ. ແຕ່ວ່າຖ້າເກີດວ່າເລີກເດິກກະພຸ້ນແຫຼະ ຍ່າງໄປຖະໜົນໃຫຍ່. ແຕ່ວ່າຊອຍນີ້ກໍບໍ່ໄດ້ເຂົ້າມາ ເພາະວ່າມັນກາງຄືນ ມັນກະຊິປ່ຽວໆແດ່. ນີ້ແຫຼະພີ່ນ້ອງ ເຂົ້າມາໃນຊອຍນີ້ແຫຼະນີ້. ໂອ້ ທະລຸໄປບາດນີ້ ໂອ້ ນັ້ນທະລຸໄປພຸ້ນແຫຼະ. ໂອ້ ໝາກຂາມ ໝາກຂາມຄືດົກແທ້. ໂອ້ ບ້ານຫຼັງນີ້ງາມເນາະ. ເອົ້າ ເປັນຕາຢູ່ ກໍບໍ່ຖືວ່າໃກ້ເດ້ ນີ້ ໃກ້ເຕີບ ມັນແບບວ່າມັນເຂົ້າມານີ້ ມັນຮົ່ມເດ້ ມັນບໍ່ແດດເດ້. ບໍ່ຄືຍ່າງໄປຖະໜົນໃຫຍ່ເນາະ. ຍ່າງໄປຖະໜົນໃຫຍ່ມັນແດດ ເກີດວ່າເຮົາຍ່າງເຂົ້າມານີ້ ມັນກໍຊິສາມາດທີ່ຈະຫຼົບ ນີ້ແຫຼະ ຫຼົບໄດ້ພີ່ນ້ອງ ມັນກໍບໍ່ຄ່ອຍແດດເນາະ. ນີ້ມັນກໍຊິບໍ່ຄ່ອຍແດດປານໃດນີ້. ມື້ລະຄືລາວມາຂາຍທຸລຽນນີ້ ບໍ່ ເດ້ ບ່ອນລາວຢືນ ມີຊາວທຸລຽນ ມີແຫຼະ. ນີ້ຍ່າງອ້ອມໆ ຍ່າງເລາະໆຂ້າງໆນີ້ ເພາະວ່າມັນຊິບໍ່ແດດເນາະ. ຖ້າເກີດວ່າຍ່າງຖະໜົນໃຫຍ່ມັນແດດແຮງ ແດດເປັນຕາຢ້ານ. ກໍຖືວ່າໄກເຕີບຢູ່ປູ້ນພີ່ນ້ອງ ໄກເຕີບ ໄກພໍສົມຄວນຢູ່. ເຈົ້າຍ່າງມາທຸກມື້ ເຈົ້າວ່າມັນໄກບໍ່? ບໍ່. ເດີນມາທຸກມື້ນີ້ນະ. ມັນຊິນແລ້ວບໍ່? ຊິນລະ. ໂອ້ ສະໄໝເຮົາຍັງນ້ອຍ ເຮົາກໍຍ່າງໄປໄຮ່ໄປນາເນາະ. ຍ່າງໄປໄຮ່ໄປນາ ບັກໄກກໍຍ່າງໄປເດ້ພີ່ນ້ອງ. ເປັນກິໂລໄງ. ເມື່ອກ່ອນບໍ່ມີມໍໄຊ ບໍ່ມີລົດ ບໍ່ມີຫຍັງເລີຍ ກະເວລາອອກໄຮ່ອອກນາ ເຖົ້າພໍ່ກໍຊິພາແບບວ່າຍ່າງລັດທົ່ງອອກໄປນາແບບຊີ້ນະ ເພາະວ່ານາຢູ່ໄກເດ້. ກະເມື່ອກ່ອນເນາະ ມັນກໍບໍ່ຮູ້ຈັກເມື່ອຍນຳ ມັນບໍ່ຄືສະໄໝນີ້ພີ່ນ້ອງ. ສະໄໝນີ້ມັນກໍມີລົດມີລາງ ແລ້ວກະເຮົາຍ່າງໄປຫັ້ນໄປນີ້ກະຮູ້ສຶກວ່າມັນເມື່ອຍຊີ້ນະ ຄືມັນຍຸກສະໄໝມັນປ່ຽນຫັ້ນເນາະ. ແຕ່ວ່າເຮົາກໍຄິດສະໄໝເຮົາຍັງນ້ອຍຊີ້ນະ ເວລາເຮົາໄປໄຮ່ໄປນາຊີ້ ມັນກະຍ່າງໄປຕັ້ງໄກ ເຮົາກໍຍັງຍ່າງໄດ້ນະ. ຮົ່ມນະ ມັນຮົ່ມເດ້ນະ ຍ່າງເລາະໆມານີ້ມັນຮົ່ມເນາະ. ຍ່າງມາທຸກມື້ ແທ້ຈິງແລ້ວເຮົາກໍໃຫ້ນັ່ງລົດ ແຕ່ນາງບອກວ່າບໍ່ຢາກນັ່ງວ່າຊະ. ໜຶ່ງມາກໍຄືແບບວ່າບໍ່ຢາກລໍເນາະ ເພາະວ່າມັນຊິມາຊີ້ເນາະ. ສອງມາກໍຄືແບບວ່າມັນກະປະຢັດເງິນໄປນຳເດ້ ເດືອນໜຶ່ງ ຖ້າເກີດວ່ານັ່ງທັງເດືອນກະ ເດືອນໜຶ່ງກະ 600 ບາດ ກະປະຢັດໄປ 600 ບາດ ເພາະວ່າທັງກັບ ທັງໄປທັງມາມັນກະ 20 ບາດເນາະ ຕໍ່ມື້ໜຶ່ງນະ 20 ບາດຕໍ່ມື້ໜຶ່ງ ກະປະຢັດໄປ 600 ກວ່າບາດພີ່ນ້ອງ ເອົາໄວ້ຊື້ກັບເຂົ້າເນາະ ເພາະວ່າເມຍເຮົາກະກິນຢູ່ເອງແບບຊີ້ນະ ຊື້ກັບເຂົ້າກັບນ້ຳກິນເອງແບບຊີ້ນະ. ແມ່ນ. ແລ້ວມື້ເຊົ້າມາກະເຮົາອອກໄປຊື້ກັບເຂົ້າ ແລ້ວກະກິນເຂົ້າແລ້ວ ນາງກໍຊິຍ່າງມາ ເດີນມາທຳງານແບບຊີ້ນະ ແຕ່ລະມື້ ທຸກມື້ໆ ພີ່ນ້ອງ ກໍຊິຍ່າງມາເລື້ອຍໆ ຍ່າງມານີ້. ພໍ່ໃຫຍ່ວິນມື້ໃສລາວເບິ່ງ ເຂົາເຮັດຫຍັງວະລາວ? ພໍ່ໃຫຍ່ວິນມື້ໃສລາວສ່ອງເບິ່ງວ່າ ໝໍນີ້ເຮັດຫຍັງເນາະ ລາວວ່າ ຍ່າງມາເບິ່ງກ້ອງຢູ່. ຂ້ອຍກໍຖ່າຍຄລິບໃຫ້ພໍ່ໃຫຍ່ນີ້ ຖ່າຍມາໄວ້ເບິ່ງວ່າຕອນຂ້ອຍເມືອຢູ່ບ້ານ ຖ່າຍມາໄວ້ເບິ່ງຕອນເມືອກັບເມືອຢູ່ລາວເນາະ ວ່າເຮົາມາໃຊ້ຊີວິດໃນປະເທດໄທຊີ້ນະ. ການເຮັດຢູທູບມັນກໍມີຂໍ້ດີເດ້ພີ່ນ້ອງເນາະ ເວລາເຮົາໄປຫັ້ນໄປນີ້ຊີ້ ເຮົາກໍຖ່າຍ ແລ້ວວ່າຄົນເບິ່ງຫັ້ນນະ ນ້ອງຕຸມັນຍັງເບິ່ງເຈົ້າ. ເວລາເຮົາໄປຫັ້ນໄປນີ້ ເຮົາກໍຖ່າຍເກັບໄວ້ໄປຊີ້ນະ ມື້ໜຶ່ງເນາະ ເຮົາເຖົ້າແກ່ໄປແລ້ວ ເຮົາເມືອຢູ່ບ້ານຢູ່ຫຍັງ ເຮົາກໍເອົາໄວ້ເບິ່ງຊີ້ນະ ວ່າຄັ້ງໜຶ່ງເຮົາເຄີຍມາໃຊ້ຊີວິດໃນເມືອງໄທ ມາຫາເງິນຢູ່ເມືອງໄທຊີ້ນະ. ຂໍ້ດີຂອງການທຳຢູທູບພີ່ນ້ອງ ນັ້ນແຫຼະ. ອັນນີ້ເປັນຄອນໂດບໍ່? ເອີຍ ບໍ່ແມ່ນນີ້ ອັນນີ້ເປັນອີ່ຫຍັງນີ້? ອໍ ເປັນສູນດູແລ ສູນດູແລຄົນແກ່. ສູນດູແລຄົນແກ່. ເມື່ອຍບໍ່? ເມື່ອຍບໍ່ ຍ່າງມາແຕ່ລະມື້ນີ້? ຊິນແລ້ວເນາະ. ບາງມື້ກໍແບບວ່າ ບາງມື້ກໍເຮັດງານແບບ ຍ່າງມາກໍຊິເມື່ອຍກວ່າເຮັດງານ. ບໍ່ ເມື່ອຍກວ່າເຮັດງານອີກ. ນັ່ງລົດມາວ່າຢູ່ ນັ່ງລົດມາເພາະປະຢັດເງິນ ເພາະວ່າພີ່ນ້ອງເອີຍ ບໍ່ຢາກນັ່ງ ເພາະວ່າເດີນເອົາດີກວ່າ. ເດີນກໍບໍ່ເປັນຫຍັງແລ້ວ ດຽວນີ້ກໍສະບາຍໃຈແລ້ວເນາະ. ສະບາຍໃຈແລ້ວເດີນບາດນີ້ເນາະ ເພາະວ່າມັນບໍ່ຢ້ານເລີຍເດ້. ມີບັດມີເບີແລ້ວ ມີບັດຖືກຕ້ອງຕາມກົດໝາຍແລ້ວ ບໍ່ຢ້ານແລ້ວບາດນີ້. ມື້ໜ້າເຈົ້າເຫັນອັນຫຍັງເກາະ ມື້ໜ້າເຈົ້າເຫັນອັນຕຳຫຼວດຊະບໍ່? ເຂົາຈັບຕ່າງດ້າວບໍ່? ຈັກແລ້ວ. ເຕັມລົດບໍ່? ເຈົ້າຢ້ານບໍ່ລະ? ເຈົ້າຢ້ານບໍ່? ຊື່ໆຢູ່. ບໍ່ຢ້ານ. ເຈັບມັນຊິອອກອາການ. ເກັບອາການໄດ້ບໍ່? ຕອນນັ້ນຍັງບໍ່ທັນມີບັດເດ້ພີ່ນ້ອງ. ເຫັນເຂົາຈັບ ບໍ່ຮູ້ວ່າຈັບຄົນລາວ ຫຼືວ່າຄົນພະມ້າ ຫຼືວ່າຄົນອີ່ຫຍັງແຫຼະ ເຕັມລົດເພິ່ນນະ. ໝາກກ້ວຍ. ເພິ່ນມາສອນໃຫ້ຟັງເຕັມລົດ ເພິ່ນວ່າ ກະຖາມວ່າສຽວບໍ່ ກະສຽວຢູ່ໄດ໋ ຢ້ານເຂົາທັກເພິ່ນ ຢ້ານຕຳຫຼວດທັກ ໜູໆ ໄປໄຫນ? ດຽວນີ້ບໍ່ຕ້ອງຢ້ານທັກແລ້ວ. ຕຳຫຼວດໄທນີ້ເກັ່ງເດ້ ແນມເບິ່ງນີ້ເຂົາມີພິລຸດນີ້ເອົາແລ້ວ ຮູ້ແລ້ວໄດ໋. ເຂົາເຈົ້າແບບສຸດຍອດນະ ຕຳຫຼວດໄທອະເນາະ ແບບວ່າ ຮູ້ໂລດວ່າ ໃຜເປັນຈັ່ງໃດຊີ້ນະ. ເຫັນກໍແບບຮູ້ແລ້ວວ່າເປັນ ກໍຮູ້ ແຕ່ວ່າຖ້າເກີດເຮົາມີພິລຸດນີ້ ຕຳຫຼວດໄທຊິຮູ້ໂລດວ່າ ມີພິລຸດ ສະແດງວ່າເຮົານີ້ມີເຮັດຜິດຫຍັງສັກຢ່າງ ໄມ່ ເຮົາກໍແບບວ່າບໍ່ມີບັດມີເບີແບບຊີ້ນະ. ແຕ່ວ່ານີ້ເຮົາມີບັດແລ້ວກໍບໍ່ຕ້ອງມີພິລຸດອີ່ຫຍັງ. ມີບັດແລ້ວກໍບໍ່ຕ້ອງມີພິລຸດ ແລ້ວກໍບໍ່ຕ້ອງຢ້ານຫຍັງບາດນີ້. ມາທຳງານ ຍ່າງມາທຳງານ ເດີນມາທຳງານກະເດີນແບບສະຫງ່າເລີຍ. ນີ້ພີ່ນ້ອງ ກ່ອນເຂົ້າໄປທຳງານມັນຊິມີເຊເວັ່ນ ເຊເວັ່ນເຂົ້າໄປນີ້. ເຂົ້າເຊເວັ່ນກ່ອນ ແວະເຊເວັ່ນນະ ຂໍແວະເຊເວັ່ນແປັບໜຶ່ງນະ. ຄູ່ມື້ກໍບໍ່ໄດ້ເຂົ້າດອກ. ຮະ ຄູ່ມື້ເຂົ້າບໍ່? ນີ້ແນ່ ແຕ່ວ່າມີເຊເວັ່ນແບບວ່າໃນໜ້າປາກຊອຍ ເວລາເພິ່ນອອກມາຊີ້ນະ ເຂົ້າໃນຊອຍກໍຊິມີ. ຊື້ຫຍັງລະ? ເອົາຫຍັງ? ເອົານ້ຳເຢັນຂວດໜຶ່ງກໍໄດ້. ເອົາຫຍັງກໍໄດ້ເຢັນໆ. ເອົາຫຍັງກໍໄດ້ເຢັນໆ. ນ້ຳແຂງເທົ່ານັ້ນນະ. ນ້ຳແຂງ ນ້ຳແຂງເຢັນ ໆ. ເອົາຫຍັງເຢັນໆ ເຫັນແຕ່ນ້ຳແຂງເທົ່ານັ້ນ. ຈ່າຍກ່ອນ. ນີ້ ໂອ້ ໄປ ບາດນີ້ອອກມາທຳງານແລ້ວບາດນີ້ເນາະ. ໃນໜ້າປາກຊອຍບ່ອນທີ່ເມຍທຳງານກໍຊິມີເຊເວັ່ນເນາະ. ລະຫວ່າງບ່ອນເມຍເຮັດງານນີ້ກັບບ່ອນທີ່ພັກ ຫຼືວ່າບ່ອນຫໍພັກນີ້ມັນໄກບໍ່ນະ? ກະບໍ່ໄດ້ໄກພໍປານໃດພີ່ນ້ອງ. ກະນາງກໍຊິເດີນທາງແບບວ່າມາ ແບບວ່າເດີນແບບ ນາງກໍຊິແບບວ່າຍ່າງມາ ຫຼືວ່າເດີນມາທຸກວັນແບບຊີ້ນະ ເພາະວ່າບໍ່ຢາກນັ່ງລົດແບບຊີ້ນະ ເພາະວ່າມັນກໍປະຢັດໄປຫຼາຍໆ ແບບວ່າເດືອນໜຶ່ງຈັ່ງຊີ້ນະ. ມາ ບາດນີ້ເຮົາກໍຊິໄດ້ກັບ ສົມມຸດກັບດີກວ່າ ເດີນກັບ. ມາແລ້ວ ມາແລ້ວ. ໄປ ນັ່ງສົມມຸດກັບພີ່ນ້ອງ. ມາເລີຍ ເລີຍຄັບ ຂີ່ສົມມຸດ. ຖ້າເກີດວ່າເມຍນັ່ງກໍຊິປະມານນີ້ພີ່ນ້ອງ ອອກມາຈາກປາກຊອຍແລ້ວກໍນາງກໍຊິມາຂຶ້ນລົດໃນໜ້າປາກຊອຍໄປຊີ້ນະ ເພື່ອທີ່ຈະກັບຫ້ອງ. ຕອນນີ້ເຮົາກໍລົງລົດແລ້ວ. ຂອບຄຸນຄັບ. 10 ບາດພີ່ນ້ອງ ຈ່າຍໄປ 20 ບາດ ເຂົາເຈົ້າທອນມາ 10 ບາດ. ໄປ ບາດນີ້ເຮົາກໍຊິໄດ້ແບບວ່າເຂົ້າໄປໃນຫ້ອງ ເພື່ອທີ່ຈະໄປຊັກຜ້າ ຫຼືວ່າຂັດຫ້ອງນ້ຳຫັ້ນແຫຼະພີ່ນ້ອງ. ປະມານນັ້ນແຫຼະພີ່ນ້ອງເນາະ. ຕອນນີ້ເຮົາກໍຊິໄດ້ປິດຄລິບແລ້ວເນາະ ກໍຊິໄດ້ແບບວ່າຊັກຜົງຊັກຜ້າ ແລ້ວບັດນີ້ເນາະ ພັກຜ່ອນກ່ອນພີ່ນ້ອງ. ມື້ນີ້ຢຸດເນາະ ບໍ່ໄດ້ໄປທາງໃດມື້ນີ້. ຄລິບນີ້ກໍບໍ່ຫຍັງຫຼາຍເນາະ ຂອບຄຸນຫຼາຍໆເດີທີ່ເຂົ້າມາຕິດຕາມ ທີ່ເຂົ້າມາໃຫ້ກຳລັງໃຈເນາະ. ເອົາໄວ້ພໍ້ກັນຄລິບໜ້າ ຝາກກົດຕິດຕາມແດ່ເດີ. ສະບາຍດີ ສະຫວັດດີຄັບຜົມ.